ປ້າຕິໂທ ລູກສາວກໍຄືໝານແທ້ນີ້ ໄດ້ອັນຈົນເຕັມກະຕ່າເນາະ ຫົວໝັ້ນ ພໍ່ແມ່ພີ່ນ້ອງ ເຂົາເອີ້ນວ່າໝັ້ນຫຍັງອັນນີ້? ອັນນີ້ມັນແຊງ ມັນແຊງ ອັນນີ້ມັນທຽນ ມັນທຽນ ໂອ້ ເພິ່ນອັນ ລູກເພິ່ນໄປຫາມາ ແລ້ວກະແມ່ເປັນຄົນໄປແລກປ່ຽນ ພໍ່ແມ່ພີ່ນ້ອງ ເອົາ ມີກັດຕິໝາໂຕນີ້? ບໍ່ ເອີ. ປາ ພິລຶກອີ່ຫຼີອັນນີ້ ໝາກກະບົກນີ້ຄືເກັບໄວ້ຫຼາຍແທ້ນີ້ ເອີ ເກັບເອົານີ້ ອໍ ເກັບ ເອີ ເພິ່ນເກັບຫຼາຍອີ່ຫຼີ ຈົນເຕັມໝົດອັນນີ້ ນີ້ເຫັນບໍ່ ເພິ່ນຈະເກັບເປັນໄມ້ກະບົກ ໝາກກະບົກເນາະ ຕາກແດດໄວ້. ໂອ້ ຮອດຍາມນັ້ນໜ້າຈະຜ່າຂາຍກໍໄດ້ຢູ່ພໍ່ແມ່ພີ່ນ້ອງ. ນີ້ກໍຄືໝູ່ບ້ານແຫ່ງໜຶ່ງເດີ ທີ່ຢູ່ກາງປ່າກາງດົງເນາະ. ໄປ ດຽວເຮົາໄປເບິ່ງໄປຊົມນຳກັນ ບັນຍາກາດຢູ່ໝູ່ບ້ານນີ້ກະຫ່າງໄກຈາກໂຕເມືອງແດ່ເນາະ. ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງ FC ເໝິດທຸກຄົນທຸກທ່ານ. ວັນນີ້ກະບ່າວບ້າງກະມາຢູ່ທີ່ໝູ່ບ້ານແຫ່ງໜຶ່ງເນາະ ຢູ່ກາງປ່າ ກະມີ ເພິ່ນເອີ້ນວ່າເລີຍກໍ ມີປະຊາຊົນອາໄສຢູ່ໃນກາງປ່າກາງດົງນັ້ນແຫຼະພໍ່ແມ່ພີ່ນ້ອງ. ມື້ນີ້ກໍລຸຍເດ່ວເລີຍໄດ໋ມື້ນີ້ເນາະ ມາຄົນດຽວຄືເກົ່າເນາະ. ໄປເບິ່ງນຳກັນ. ໂອ້ ນີ້ໆ ເຮືອນຊານບ້ານຊ່ອງເພິ່ນນີ້ ໂອ້ ໄດ້ເຮືອນຫຼັງໃຫຍ່ອີ່ຫຼີເນາະ. ເຫັນແລ້ວຈະວ່າໃຫຍ່ຊື່ໆ. ເອີ ເອີ ໂອ້ ຍັງບໍ່ທັນໄດ້ຂຶ້ນຊ້ຳເພິ່ນວ່າ. ເອີ ລູກຫຼານໄປຢູ່ກຸງເທບກໍໄດ້ຢູ່ແຕ່ວ່າ ບໍ່ ໄມ່ມີຜູ້ໃດໄປໄທບໍ່? ໂອ້ ຢູ່ໃນເຮືອນບໍ່? ຫັ້ນ ພໍ່ເຖົ້າໂຊເລີຍຢູ່. ໂອ້ ໄມ່ໄດ້ໄປ. ໂອ້ ເຮືອນຢູ່ພີ້ນີ້ຄືມີແຕ່ອັນຜາໄມ້ ອັນຜາເບີຕອງເນາະ. ເອີ ບໍ່ມີດີກວ່າ. ໂອ້ ເພິ່ນມີແຕ່ຢູ່ຜາເບີຕອງ. ຍາມກາງຄືນເດ້ ບໍ່ຮ້ອນບໍ່? ບໍ່ຮ້ອນ ບໍ່ເວົ້າແຫຼະ ຫັນຝົນຫັນມາ ເອີ ຄັນຝົນມານີ້ນັ່ງຄົດເລີຍ. ເອີ ນັ່ງຄົດ. ໂອ້ ຄືເຮືອນຫຼັງໃຫຍ່ເດ້ຊະ ແຮ່ງຢູ່ບໍ່ໄດ້ເລີຍ. ບໍ່ ເພາະວ່າ ບໍ່ຢູ່ໃນທີ່ດິນນີ້. ເອີ ມີກ້າຮອດຢູ່ເທິງບໍ່? ຢ້ານມັນຫຼຸດລົງອີກ. ໂອ້ ເພິ່ນກະຍັງບໍ່ທັນໄດ້ຍ້າຍເຮືອນເພິ່ນວ່າ ເພິ່ນຫາກະຕັ້ງປີນີ້ແຫຼະພໍ່ແມ່ພີ່ນ້ອງ. ຫາກະປູກປີນີ້. ໂອ້ ບໍ່ມີເງິນ. ເອີ ເພິ່ນນີ້ກະຊື່ນະເລີກໍ ນາງຍິວ ນາງຍິວ. ໂອ້ ແມ່ປ້າຍິວເນາະ. ແບບເອີ້ນທຳມະດານີ້ເດ້ ແບບຄືສູ່ເຮົາເອີ້ນນີ້ ແບບໄທບ້ານມັກເອີ້ນ ເຈົ້າເອີ້ນແມ່ເພິ່ນ ແມ່ອາແນນ ແມ່ອາແນນ. ໂອ້ ແມ່ອາແນນເດີພໍ່ແມ່ພີ່ນ້ອງ. ມີລູກຈັກຄົນກໍ? ມາເລະເພື່ອເມຍ. ອ້າວ ມີຈື່ ມີຈື່ ເພິ່ນຖາມຜົວ ມາເລະ ຖາມຜົວ ຖາມລູກ. ເອີ ຖາມລູກຊາຍ. ເອີ ຖາມລູກຊາຍ ເກົ້າຄົນ. ໂອ້ ເກົ້າຄົນພຸ້ນນະ ແມ່ປ້າເພິ່ນນີ້. ເອີ ຈົນໄປຫາຂຸດແມ່ອາການມັນ. ໂອ້ ໄປຫາຂຸດມັນ. ຂໍໄປຂໍເຂົ້າມື້ອື່ນ. ໂອ້ ຍັງຂໍເຂົ້າຢູ່ບໍ່ນີ້? ໂອ້ຍ ເຂົ້າຊັ້ນບໍ່ມີ. ໂອ້ ບໍ່ມີແຕ່ໄປຂໍແລ້ວບໍ່ໄດ້ກິນ. ເອີ ເຂົ້າໝົດແລ້ວ. ໝົດແຕ່ຫ້ອງ. ໂອ້ ເຂົ້າໝົດ ໄດ້ເຂົ້າ 30 ມັນຊິພໍກິນບໍ່? ຄົນຈັກຄົນ? ເກົ້າຄົນ. ເກົ້າຄົນ ຄົນເກົ້າຄົນ ພໍ່ແມ່ພີ່ນ້ອງເນາະ. ເຂົ້າ 30 ສອບ ເພິ່ນວ່າມີພໍໄດ໋ ເພິ່ນວ່າ ມີພໍ. ໂອ້ ເພິ່ນກໍເລີຍໄດ້ຈຳເປັນຕ້ອງໄປຫາຂໍເນາະ. ໄປຫາຂໍເອົາ. ໂອ້ ໄປຫາຂໍເຂົ້າ ພໍ່ແມ່ພີ່ນ້ອງ. ເອົາໄມ້ພໍພຸ້ນເດ້ມາ. ໂອ້ ໄມ້ຫຼໍ່ແຫຼງ ເອົາໄມ້ຫຼໍ່ແຫຼງໄປຂໍ ເພິ່ນວ່າ. ໂອ້ ມີແມ່ນວ່າເພິ່ນຊິໄປຂໍມືເປົ່າໄດ໋ໂຕນີ້ຫັ້ນ. ໄປຫາຂໍນັ້ນແຫຼະ ຄັນເຂົາໃຫ້ຫັ້ນເອົາ ບໍ່ໃຫ້ແລ້ວ ບໍ່ໃຫ້ແລ້ວກໍຢ່າ ຢ່າ. ເອົາ ຄັນຄືເຮົາໄປນີ້ເດ້ ເຂົ້າໄປແລ້ວເວົ້າແນວໃດບັດນີ້? ເອົາ ສົມມຸດວ່າເຮົາມີຢູ່ໃນກະຕ່າເຮົານີ້ມີອັນ ເອີ ມີຫົວມັນ ຫົວມັນ ໄປຫາຂໍ. ໂອ້ ຂໍເຂົ້າ ຂໍເຂົ້າແດ່ແບບນີ້ບໍ່? ເອີ ຂໍເຂົ້າແດ່. ໂອ້ ແລ້ວເພິ່ນເອົາເຮີແລ້ວບໍ່? ເຂົາເອົາເຮີລະຖ້ວຍລະໄດ້. ໂອ້ ແລ້ວເຮົາກໍເອົາຂອງຝາກເຮົາເຮີເພິ່ນ. ເອີ ໂອ້ ແບບວ່າໄປແລກປ່ຽນກັນ ພໍ່ແມ່ພີ່ນ້ອງ. ເອີ ມີວ່າມາແຕ່ເຫິງຫາກະຊິເຫົ່າກັນ. ໂອ້ຍ ອາຈານ ເພິ່ນມີເຄີຍເຫັນບໍ່ພີ່ນ້ອງ? ອໍ ອັນບັດລູກຊາຍເດ້ຈັກຄົນ? ລູກຊາຍກະຄືກັນຫັ້ນແຫຼະ. ຫ້າຄົນ ຫົກ ເຈັດ ແປດ ເກົ້າ ລູກສາວສີ່ຄົນ. ປາຕິໂທ ເກົ້າຄົນໃນຄອບຄົວຂອງເພິ່ນ ພໍ່ແມ່ພີ່ນ້ອງ. ເພິ່ນກະຊິໄປຫາຢູ່ຫາກິນ. ເອີ ຕາມທຳມະຊາດພຸ້ນ. ຕິໂທ ອັນນີ້ແມ່ນລູກສາວເຈົ້າໝົດເລີຍນີ້? ໂອ້ ເພິ່ນອັນໄປຫາອັນນີ້ມາຕຽມໄວ້ນີ້ແຫຼະແມ່ນບໍ່? ໂອ້ ມື້ອື່ນແມ່ຫັ້ນໄປ. ບັດໄປ ຍາມໄປຂໍນີ້ ຊຸເພິ່ນກໍໄປນຳບໍ່? ມີແຕ່ແມ່ໄປ? ໂອ້ ມີແຕ່ແມ່ໄປເພິ່ນວ່າ. ໂອ້ ເຈັບຫຼັງເຈັບແອວ ໄປຍາກເນາະ. ອາຍຸນີ້ໄດ້ຈັກປີແລ້ວນີ້? ບໍ່ຈັກເລີຍ. ໂອ້ ເພິ່ນໄດ້ລູກຮອດເກົ້າຄົນ ແຕ່ວ່າເພິ່ນມີຈື່ອາຍຸເດ້. ປາດຕິໂທ ລູກສາວເພິ່ນຄືໝານແທ້ນີ້ ໄດ້ອັນຈົນເຕັມກະຕ່າເນາະ. ຫົວໝັ້ນ ພໍ່ແມ່ພີ່ນ້ອງ ເຂົາເອີ້ນວ່າໝັ້ນຫຍັງອັນນີ້? ອັນນີ້ມັນແຊງ. ມັນແຊງ. ອັນນີ້ມັນທຽນ. ມັນທຽນ. ໂອ້ ເພິ່ນອັນ ລູກເພິ່ນໄປຫາມາ ແລ້ວກະແມ່ເປັນຄົນໄປແລກປ່ຽນ ພໍ່ແມ່ພີ່ນ້ອງ. ເອົາ ມີກັດຕິໝາໂຕນີ້? ບໍ່. ຢ່າວ່າມັນໂຮງລູກມັນຊະດອກ. ບໍ່ມີລູກ. ເອົາ ຊິປະມານນີ້ແຫຼະ ພໍ່ແມ່ພີ່ນ້ອງ ແຕ່ລະມື້ເນາະ ບາງມື້ຊິ ວ່າຊັ້ນຊິເນາະ ກໍຊິໄປແຕ່ລະມື້ ກໍເພື່ອເຮົາຊິຫາ ຄືແບບນີ້ນີ້ແຫຼະ ຫາຂອງໄປແລກໄປປ່ຽນນະ ກໍຊິມື້ໜຶ່ງພຸ້ນແຫຼະເນາະ. ສາເພິ່ນໄປນີ້ກໍໜ້າຈະແຕ່ເຊົ້າ ແຕ່ເຊົ້າບໍ່? ໂອ້ ແຕ່ເຊົ້າຈຶ່ງໄດ້ຮອດເຕັມອັນກະຕ່າເດ້. ບ່ອນກໍບໍ່ເຕັມຊ້ຳ. ໂອ້ ອັນນີ້ຖືວ່າໄດ້ແລ້ວມື້ນີ້ຫະ. ມື້ນີ້ໄດ້. ນີ້ຖືວ່າໝານສຸດເດ້ເພິ່ນວ່າ. ໝານແລ້ວເພິ່ນວ່າໄດ້ຫົວໝັ້ນເຕັມກະຕ່າ. ໂອ້ ນີ້ເດ້ ພໍ່ແມ່ພີ່ນ້ອງ ເພິ່ນກໍມີລູກສາວຢູ່ສີ່ຄົນ ໄດ້ລູກໄດ້ຜົວໝົດແລ້ວບໍ່? ບໍ່. ນີ້ ລູກສາວເພິ່ນກໍຍັງບໍ່ທັນໄດ້ລູກໄດ້ຜົວ ແຕ່ວ່າມີເຄີຍໄປໄທເລີຍເນາະ? ບໍ່. ຢູ່ແຕ່ເວງເດ້ ເຄີຍໄປບໍ່? ບໍ່ ເຂົາບໍ່ໄດ້ເຄີຍໄປ. ໂອ້ ເຂົາຢູ່ແຕ່ໃນເຮືອນ. ຢູ່ໃນເຮືອນເລີຍ. ໂອ້ ເປັນຜູ້ສາວທີ່ວ່າບໍ່ໄດ້ຄ່ອຍອອກໄປສູ່ທາງນອກປານໃດນະ ພໍ່ແມ່ພີ່ນ້ອງເນາະ. ໝູ່ບ້ານເພິ່ນກະກາງປ່າກາງດົງເນາະ ກະອາໄສແບບຢູ່ກັນທຳມະຊາດແບບນີ້ເລີຍເດ້ນີ້ນະ. ໂອ້ ເຂົາຄືໄປແບບຂຸດເອົາ. ຂຸດເອົາ ເຮັດແລ້ວຈະວ່າຂຸດ. ເອົາ ມີຂວາຍບໍ່? ອໍ ມີຂວາຍເນາະ ເພິ່ນກໍຂຸດເອົາ ເພິ່ນວ່າ ອໍ ເພື່ອຊິ ປີນີ້ກໍຂຸດເອົາ ເພື່ອຊິດຳແລ້ວເນາະ. ຕິໂທ ພໍ່ແມ່ພີ່ນ້ອງ ອາໄສແຕ່ວ່າລູກເພິ່ນຫຼາຍຄົນ ແລ້ວກໍຊ່ອຍກັນນັ້ນແຫຼະເນາະ ໂຕນີ້ກໍໄດ້. ຂຸດເອົາ ຊ່ອຍ. ເອົາ ມີກຸ້ມຮອດປີເນາະ ວ່າແລ້ວເຂົ້ານ້ຳຊຳປາກໍໄດ້. ບໍ່ ບໍ່ໄດ້ກຸ້ມຮອດປີ. ອໍ ແຕ່ວ່າເພື່ອ ອຶດຄູ່ປີ ອຶດຄູ່ປີ ເພື່ອຊິຍ່າງເຂົ້າໄປໃນເມືອງນີ້ກໍໄກອີກ. ໄກເຕີບ. ອໍ ຄືຮອດເມືອງຊົນຫັ້ນນະ ເນາະ ໃກ້ຊິເພນພຸ້ນແລ້ວເນາະ. ຖ້າສົມມຸດວ່າອອກແຕ່ເຊົ້າກໍ 8 9 ໂມງນີ້ກະຮອດແລ້ວເມືອງຊົນ. ບັດຍ່າງເອົາ ບໍ່ມີລົດຄືເຂົາ. ຍ່າງ ເພິ່ນກໍໄດ້ ພາກັນຍ່າງສາມສີ່ຄົນພຸ້ນແຫຼະ ເຫັນເພິ່ນໄປແຕ່ລະເທື່ອຫັ້ນນະ ພໍ່ແມ່ພີ່ນ້ອງ. ໂອ້ ກໍຊິພາກັນຢູ່ແບບນີ້ເລີຍນີ້ເນາະ ນີ້ ຜາມຸງຜາໄມ້ອັນໃບຕອງເລີຍໄດ໋. ນີ້ໆໆ ເຫັນບໍ່ ໃບຕອງນີ້ເພິ່ນກໍເອົາມາຈາດ ເອົາມາໜີບເສື້ອເນາະ. ໂອ້ ນີ້ ເຮົາກໍຫາກໍເຄີຍເຫັນແບບໝູ່ບ້ານທີ່ຢູ່ກາງປ່າກາງດົງມານີ້ແຫຼະ ພໍ່ແມ່ພີ່ນ້ອງ. ອັນນີ້ກໍຈະເປັນສານ ໂອ້ ເຮືອນໃຜເພິ່ນຢູ່ພຸ້ນເນາະ. ອັນນີ້ເປັນບ່ອນຂຶ້ນໄປແລ້ວກໍນັ່ງຫຼິ້ນຊື່ໆເດ້ ໂຕນີ້ກໍໄດ້. ນີ້ ມັນມີເງິນນັ້ນ ແລ້ວ ແມ່ນແຫຼະ ໄມ່ມີເງິນກໍ ໂອ້ ຫາຍາກລະບ້ານເຮົານີ້. ພໍແຕ່ໄດ້ຫາປູຫາປາ ພໍໄດ້ກິນກໍພໍແຮງແລ້ວເນາະ. ຫາເຂົ້າກິນກໍສ່ຳຈະຕາຍ. ແມ່ນເລີຍ. ໄປ ດຽວພາຍ່າງເບິ່ງທາງນີ້ກ່ອນເດີ ແມ່ປ້າເດີ. ໄປ ໄປພີ່ນ້ອງ. ນີ້ ອັນນີ້ຄືບ້ານເຮືອນເພິ່ນເນາະ. ກໍຊິຢູ່ໝູ່ບ້ານກາງປ່າກາງດົງແບບນີ້ແຫຼະ. ນີ້ໆ ເຫັນບໍ່ ເພິ່ນກໍຊິຢູ່ແບບນີ້. ມີເລົ້າເຂົ້າ ມີເຮືອນມີຊານຄັກແນ່ ພໍ່ແມ່ພີ່ນ້ອງ. ເຮືອນເພິ່ນກໍຫຼັງບັກໃຫຍ່ເນາະ ແຕ່ວ່າເຮືອນຫຼັງນ້ອຍເພິ່ນກໍມີຄືກັນເນາະ ຍັງບໍ່ທັນໄດ້ຂຶ້ນວ່າຊັ້ນເສ ເພິ່ນວ່າ. ນີ້ ໄປ ດຽວໄປເບິ່ງອັນ ເພິ່ນອັນເຮັດໄມ້ເພາະ ໃຫ້ເພິ່ນຊິຕຽມໄປອັນນັ້ນມື້ອື່ນເນາະ ເພິ່ນວ່າຊິຕຽມໄປແລກໄປປ່ຽນນັ້ນນະ. ນີ້ເນາະ ອັນນີ້ຈະເປັນເລົ້າເຂົ້າເພິ່ນ ອັນນີ້ເນາະ ເລົ້າເຂົ້າແບບດັ້ງເດີມເລີຍເດ້. ເອົ້າ ວິດີໂອໜ້າພໍ້ກັນເມີ ພໍ່ແມ່ພີ່ນ້ອງ ກໍຄືເຮົາຈະເບິ່ງວ່າເພິ່ນເຮັດໄມ້ເພາະນະ.